ນີ້ໄດ້ສານ ປາເທີ ເອົາມາແຕ່ປ່າພຸ້ນແຫຼະນີ້ເນາະ ແຕ່ດົງ ເຫັດກະຕຸ່ນ ເຫັດຫູໜູ ເຕັມກ່ອນ ຫຼັງຈາກແດກຫັ້ນ ໄອເດຍຂອງລາວເນາະ ຍູ້ຂຶ້ນໃນນັ້ນເດ້ພີ່ນ້ອງເອີຍ 5 ລິດພຸ້ນມານະ ຕຸ່ມໃຫຍ່ 5 ລິດເດ້ 5 ລິດ ໄປ ໂອ້ ຜູ້ສາວທັງໝົດ. ກາບສະບາຍດີ FC ທຸກຄົນນະ ວິດີໂອນີ້ເຮົາກໍຍັງຢູ່ທີ່ບ້ານຫ້ວຍຜາຍ ເມືອງວິລະບູລີ ແຂວງສະຫວັນນະເຂດ ພາພີ່ນ້ອງມາຕິດຕາມຊົມພາບບັນຍາກາດ ພີ່ນ້ອງ ເຊັ່ນເກົ່າ ເສັ້ນທາງນີ້ຈະໄປບ້ານໜອງກະປາດນະ ແຕ່ມັນຄ່ຳແລ້ວ ເຮົາກໍບໍ່ສາມາດໄປຖ່າຍທອດວິຖີຊີວິດຊາວບ້ານໃຫ້ພີ່ນ້ອງໄດ້ ແຕ່ໄປບົວລະພາໄດ້ພີ່ນ້ອງ ລະດູແລ້ງເນາະ ລະດູຝົນນີ້ ໂອ້ຍ ທາງຍາກ ໄປບໍ່ໄດ້ດອກພີ່ນ້ອງ ລະດູຝົນເນາະ ໄປ ນີ້ ເຮືອນເກົ່າແກ່ບູຮານຍັງມີໃຫ້ເບິ່ງໃຫ້ເຫັນຢູ່ພີ່ນ້ອງເອີຍ ຊາວບ້ານເຂົາເຈົ້າຍາມແລງໆ ເຂົາເຈົ້າກະໄປຕັກນ້ຳແລ້ວນະ ຫວ່າງເລີນີ້ລາວກໍໄປແລ້ວພີ່ນ້ອງ ໂອ້ຍ ບໍ່ທັນແລ້ວຢູ່ເນາະ ໄປແລ້ວ ໄປອາບນ້ຳພ້ອມບໍ່ບາດນີ້ ລາວໄປອາບນ້ຳພ້ອມແລ້ວພີ່ນ້ອງເອີຍ ນີ້ແຫຼະຍາມແລງໆ ຊາວຊົນນະບົດ ວິຖີຊາວລາວໃນທ້ອງຖິ່ນເນາະ ເຮົາຈະເຫັນແບບນີ້ແຫຼະພີ່ນ້ອງ ໄດ້ມາສຳຜັດຕົວຈິງ ໄກ່ກາ ເຂົາເຈົ້ານີ້ປ່ອຍໄປທຳມະຊາດເລີຍພີ່ນ້ອງ ຂ້າງນີ້ກໍເປັນໂນນພູເຂົາເດ້ພີ່ນ້ອງ ແຕ່ມັນບໍ່ສູງບໍ່ເລີເນາະ ຈະຂຶ້ນຮອດພຸ້ນລະພຸ້ນ ເຮົາແນມເຫັນກົກໝາກກະບົກສູງໆ ບໍ່ລະຈະມີສັນຍານອິນເຕີເນັດເນາະ ແຖວນີ້ກໍຈະເປັນໂບກໝູນີ້ ສັດລ້ຽງເຂົາເຈົ້າມາວ້າວຸ່ນແຖວນີ້ພີ່ນ້ອງນະ ຍາມຝົນຈົນມັນມາສີ ຫຼືວ່າໂງ່ມາກິນເຂັມນີ້ ກິນເກີ ກິນຫຍັງຕ່າງໆເດ້ພີ່ນ້ອງເອີຍ ນີ້ແຫຼະບັນຍາກາດຍາມແລງໆ ໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມພາບບັນຍາກາດເນາະ ວິຖີຊາວບ້ານເຂົາເຈົ້າຫຼັກໆ ນັ້ນກໍຄືການຕຳເຂົ້າເນາະ ຕຳເຂົ້າດ້ວຍມືພີ່ນ້ອງ ແຕ່ເຮົາບໍ່ສາມາດຖ່າຍທອດໄດ້ ເນື່ອງຈາກວ່າເຂົາເຈົ້າຕຳມື້ເຊົ້າພຸ້ນພີ່ນ້ອງ ມື້ແລງໄປນີ້ນີ້ຈະເຫັນແຕ່ເຂົາຫາບນ້ຳ ຫາບໃນ ຫຼັງຈາກມາແຕ່ໄຮ່ແຕ່ສວນເດ້ ໄປພີ່ນ້ອງເອີຍ ເອົາ ໂງ່ນະ ມັນເຮັດຫຍັງພີ່ນ້ອງ ມັນກິນຫຍ້າ ໂອ້ ພີ່ນ້ອງ ໂອ້ ເປັດເຂົາເຈົ້າມັນຂຶ້ນຢູ່ແຕ່ເທິງພຸ້ນພີ່ນ້ອງເອີຍ ໂອ້ ເປັດເຂົາເຈົ້ານະ ບ້ານສວນ ສະບາຍດີ ໂອ້ ເຮັດພີເລີນະ ຫຍິບຊີ້ນ ຫຍິບເສື້ອຜ້າ ໂອ້ ເປັດເຈົ້າບໍ່ນີ້ນະ ຂຶ້ນເທິງນະ ເປັດແມ່ເຖົ້ານີ້ ຂຶ້ນເທິງເລີຍເນາະ ສະບາຍເນາະ ເກີດຢູ່ເທິງເລີຍ ໂອ້ ບັນຍາກາດຍາມແລງໆ ພີ່ນ້ອງເອີຍ ງົວລາວນະ ພີຂະໜາດລະ ຜູ້ວ່ານີ້ຄືຊິແມ່ນມັນໄປໂຕນີ້ ໄປໄກນະ ແມ່ເຖົ້ານີ້ຄືຊິແມ່ນບໍ່ຢູ່ລະ ມື້ກ່ອນລະຢູ່ຢູ່ລະພີ່ນ້ອງ ເປັນເຮືອນຮ້າງແລ້ວບັດນີ້ ເຮືອນມຸງໂດຍໄມ້ແປ້ນເນາະ ບັນຍາກາດຍາມແລງໆ ຜູ້ທາງນັ້ນເຂົາເຈົ້າກຳລັງຊິໄປອາບນ້ຳ ບໍ່ຮູ້ເຂົາເຈົ້າອາບນ້ຳຢູ່ໃສໃດ ພີ່ນ້ອງເອີຍ ນີ້ ຜູ້ບ່າວພັນພື້ນນີ້ພີ່ນ້ອງ ໂອ້ ຄືຊິແມ່ນລາວແບະມາແຕ່ປ່າພຸ້ນ ລາວກໍມາພັນຊີ້ນໄມ້ຕິວເດ້ນີ້ ໄມ້ຕິວຕາຍ ໄມ້ໄຮ່ພີ່ນ້ອງເອີຍ ໂອ້ ໄດ້ນີ້ແບະມາແຕ່ປ່າບໍ່ ຫຼືວ່າແກ່ໃສ່ລົດໄຖມາ? ແກ່ໃສ່ລົດມາແລ້ວມາຊີ້ນຢູ່ບ້ານພີ້ເນາະ ນີ້ລະບັນຍາກາດຍາມແລງພີ່ນ້ອງ ເມື່ອຍໆ ເຊົາເມື່ອຍເຊົາແຄ້ນແລ້ວກໍຊີ້ນພື້ນໄວ້ດັງເນາະ ຄັນບໍ່ຊີ້ນກໍບໍ່ໄດ້ແລ້ວ ບໍ່ມີພື້ນດັງເດ້ເນາະ ຫາໄວ້ແຕ່ໃນລະດູແລ້ງ ລະດູຝົນປັນຍາອີກ ບັນຍາກາດໃນຍາມແລງໆ ພີ່ນ້ອງ ໝູ່ບ້ານທີ່ບໍ່ມີໄຟຟ້າ ບໍ່ມີສັນຍານເນາະ ລາວເວົ້າພີ້ເດີນະ ແຕ່ຍັງໄຄຢູ່ ເຂົາຮູ້ພາສາຜູ້ໄທດີຢູ່ພີ່ນ້ອງເອີຍ ຂອບໃຈຫຼາຍໆ ໂອ້ ໄມ້ກູນພີ່ນ້ອງ ເຂົາເຈົ້າກໍມາປູກຜັກຊື່ ເພາະວ່າບໍ່ມີຮ້ານຄ້າ ບໍ່ມີແນວຂາຍ ຊື້ຂາຍຫຍັງຕ່າງໆນະ ທີ່ເພິ່ງເຂົາເຈົ້າກໍຄືສັດລ້ຽງ ເປັນທະນາຄານຂອງບ້ານແຕ່ລະເຮືອນເນາະ ທະນາຄານຂອງເຮືອນ ສັດລ້ຽງນະ ແຖວນີ້ນະ ຢູ່ແບບທຳມະຊາດ ແນມໄປໄກໆພຸ້ນ ເຮົາຈະເຫັນພູເຂົາເນາະ ເຮົາມານີ້ ແຕ່ວ່າໄກນະ 4-5 ກິໂລພຸ້ນພີ່ນ້ອງເນາະ ຈະເຫັນພູເຂົາໄດ໋ ເຮົາມາຮອດຈອດເຖິງໝູ່ບ້ານນີ້ນີ້ ຖືວ່າງຽບສະຫງົບດີ ແບບສະດວກສະບາຍໄປ ຍັງຄິດຮອດອະດີດເກົ່າໆ ການສັນຈອນໃນລະຫວ່າງເຮືອນຕໍ່ເຮືອນ ຫຼື ບ້ານຕໍ່ບ້ານນີ້ ສັງເກດເບິ່ງໃນນີ້ແຫຼະພີ່ນ້ອງ ທາງຍ່າງ ຫຼືວ່າທາງລົດໄຖ ຫຼືວ່າທາງລົດຈັກມໍເຕີໄຊເນາະ ແບບເກົ່າໆ ຍ້ອນຍຸກໄປສະໄໝແຕ່ກີ້ ພີ່ນ້ອງເຮົາໄດ້ມາເຫັນເນາະ. ອາຫານຫຼັກໆ ນັ້ນກໍຄືຜັກຄະກັບໜໍ່ໄມ້ພີ່ນ້ອງເນາະ. ບໍ່ວ່າເຖິງວ່າເງິນເຟີ້ ເງິນເຟີ້ອີ່ຫຍັງເຂົາບໍ່ຮູ້ຈັກເລີຍນະ ບໍ່ຈັກວ່າເທົ່າໃດ ເງິນບາດ ເງິນໂດລາ ອີ່ຫຍັງຕ່າງໆ ເຂົາເຈົ້າບໍ່ຮູ້ເລີຍນະ. ຮູ້ແຕ່ວ່າພໍໄດ້ຢູ່ໄດ້ກິນໄປ ປະທັງຊີວິດໄປວັນໆ ພໍໄດ້ສຽງຫົວເລາະເນາະ ໄດ້ສຳຜັດກັບ ປີນີ້ໄດ້ເຂົ້າຫຼາຍຈັກເປົາ ໃນນັ້ນພີ່ນ້ອງເນາະ ເຂົາກໍມີຄວາມສຸກແລ້ວ ພີ່ນ້ອງເອີຍເນາະ. ນີ້ ເຮືອນຫຼັງນີ້ກໍຍັງມຸງໂດຍແປ້ນຢູ່ເດ້ ຄືຊິແມ່ນແປ້ນໄມ້ແດງພີ່ນ້ອງ. ໝູ່ບ້ານທີ່ບໍ່ມີໄຟຟ້າ ບໍ່ມີສັນຍານໂທລະສັບນີ້ ເຂົາເຈົ້າໃຊ້ແຜ່ນໂຊລາເຊວນີ້ພີ່ນ້ອງ ສ່ວນຫຼາຍເນາະ. ໄດ້ ເປັນເຮືອນຫຼັງເລັກນ້ອຍໆ ໄດ້ພີ່ນ້ອງເອີຍເນາະ. ເປັນບັນຍາກາດເກົ່າໆ ຍ້ອນຍຸກແຕ່ກີ້. ນ້ຳສ້າງເຂົາເຈົ້າຈະໄປຕັກຢູ່ພຸ້ນບ່ອນດຽວເລີຍໄດ໋ນະ. ໂອ້ ແຕ່ວ່າບັນດາຜູ້ຍິງເຂົາເຈົ້າຈະໄປຕັກນ້ຳນັ້ນ ກໍວ່າຄູ່ຄົນທີ່ໄດ້ມາຢູ່ບ້ານນີ້ແຫຼະ ໄດ້ມາສຳຜັດເນາະ ເຈົ້າກໍໄດ້. ໂອ້ ໄປຕັກນ້ຳກິນແລ້ວເນາະ. ຢູ່ພຸ້ນບໍ່? ຢູ່ປ່າດອນນ້ຳຊ້າງພຸ້ນບໍ່? ໃກ້ໆ ພຸ້ນນະ. ພຸ້ນແຫຼະ ດອນເຮົາຖ່າຍພຸ້ນແຫຼະ ເຮົາໄປເບິ່ງພຸ້ນແຫຼະ. ເອົາຢູ່ພີ້ເນາະ. ຍັງບໍ່ທັນເອົາລົງແຕ່ລົດເລີຍເນາະ. ຍັງ ປ້າ ຕິບເຂົ້າຕິບນ້ຳ ກະຕຸກນ້ຳ ນີ້ເກືອບຈະມີຄູ່ເຮືອນເດ້. ນ້ຳມັນເຄື່ອງນີ້ພີ່ນ້ອງ ຕຸກນ້ຳມັນເຄື່ອງນີ້. ເອົາຫຍັງລ້າງມັນຈັ່ງສະອາດນະ? ເອົາຂີ້ຫີນເຂົ້າບໍ່? ຂີ້ຫີນເຂົ້າສະເຫຼົ້າ ແລ້ວມັນກໍກ້ຽງງາມ ແລ້ວກໍເອົາໄປຊື້ນ້ຳກິນ ໄປກິນຢູ່ໜ້າເນາະ. ອັນນັ້ນແຫຼະ. ໂຕກໍໄປບໍ່ລະ? ໄປບໍ່? ຮະ? ໄປເອີຍ ອາຍເລີຍພີ່ນ້ອງ ປົບເລີຍ ສາວອີຫຼ້ານ້ອຍ ເປັນຕາແພງ ຕາແພງ. ຜູ້ສາວຫຼາຍເນາະ ບ້ານເຮົາບໍ່ສົມບ້ານນ້ອຍເນາະ. ສາວແມ່ຮ້າງກໍສອງຄົນແຫຼະ. ມີຜູ້ສາວເສີຍໄດ໋. ມາທາງນີ້ກໍເຫັນເຂົາເຈົ້າຫາບນ້ຳມາແລ້ວພີ່ນ້ອງເນາະ. ຄືຊິແມ່ນເອົາຢູ່ບ່ອນອື່ນອັນນີ້ ບໍ່ໄດ້ເອົາຢູ່ນ້ຳຊ້າງບໍ່ ຫຼືແນວໃດ? ເປັນຫຍັງນີ້ ມາແຕ່ໄຮ່ນີ້ ເອົານ້ຳມາແຕ່ໄຮ່ເລີຍບໍ່? ມັນມີນ້ຳແມ່ນບໍ່ຢູ່ພີ້ກະ? ນ້ຳຊ້າງບໍ່? ນ້ຳຫາງລິນ ນ້ຳລິນ. ໂອ້ ບ້ານນີ້ກໍມີນ້ຳລິນຄືກັນເນາະ. ໄດ້ນ້ຳຫາງລິນແລ້ວຢູ່ນີ້ ເນາະ ໄດ້ນ້ຳຫາງລິນເນາະ. ແຕ່ວ່າເຂົາຕໍ່ບໍ່ຮອດບ້ານບໍ່? ມັນບໍ່ມີທໍ່ບໍ່? ບໍ່ມີທຶນ. ແຕ່ສະແດງວ່າຊາວບ້ານເຮັດເອງຢູ່ພຸ້ນນະ. ເປັນຫາງລິນຊາວບ້ານເຮັດເອງ. ມັນຍັງມີໄດ້ໂຄງການມາແຕ່ເມືອງເນາະ. ຄັນໄດ້ໂຄງການມາແຕ່ເມືອງກໍຕໍ່ຮອດບ້ານເລີຍເດ້ນະ. ໄຫຼຕະຫຼອດແລ້ງຕະຫຼອດຝົນເລີຍບໍ່ ຢູ່ນ້ຳຫາງລິນນະ? ໂອ້ ຫາບປະຈຳເນາະ ຈົນຈະຫັກແລ້ວເດ້ ໄມ້ຄານເຈົ້ານະ. ມັນຈະຫັກແລ້ວນະ ເຊື່ອຫຼາຍກະຕຸກຫັກແລ້ວນະ. ທົນຂະໜາດເນາະ. ເລີຍເນາະ. ໂອ້ ເຮັດໂດຍໄມ້ໄຜ່ຫຼືຫວາຍບໍ່ນະ? ໄປ ໄປ ຍ່າງໄປເລີຍ ຍ່າງໄປເຮືອນ. ຫວາຍບໍ່ ມີຫຍັງນີ້ນະ? ໄມ້ຄານເຈົ້ານີ້ນະ. ນີ້ ໄມ້ເນາະ. ບໍ່ແມ່ນຫວາຍ ໄມ້ ໄມ້ ໂອ້ ໄມ້ຊອດ ຈົນຈະຫັກເລີຍ. ໂອ້ ຜູ້ຍິງຫຼືຜູ້ຊາຍລູກເຈົ້ານະ? ຫຼານ ຫຼານ ຜູ້ຍິງບໍ່ ຫຼານສາວ? ໂອ້ ຕັດຜົມສັ້ນ ຕັດຜົມສັ້ນ ເຮັດຜົມຈອກນີ້. ບໍ່ມີໂຮງຮຽນ ບໍ່ມີວັດວາອາຮາມ ພີ່ນ້ອງເນາະ. ບໍ່ຮູ້ວ່າເຂົາເຈົ້າຖືຫຍັງເລີຍນະ ເນາະ. ໂຮງຮຽນກໍມີໄດ້ເລີຍ. ໂຊກດີທີ່ເຂົາສື່ສານ ຫຼືວ່າເຂົາເວົ້າກັບເຮົານີ້ສະດວກສະບາຍພີ່ນ້ອງເນາະ. ໂອ້ ຕາລ່າງເລົ້າເຂົາເຈົ້ານີ້ເປັນເຄາະສັດເດ້ພີ່ນ້ອງນະ. ເພາະວ່າຍາມຝົນຕົກ ມັນຊິ ຝົນຮ່ຳມັນນີ້ ເຂົາເຈົ້າເຮັດເຄາະສັດ ເຄາະແບ້ທຸກຄົນ ນີ້. ແໜ້ນໜາຖາວອນຂະໜາດເລົ້າຊົນນະບົດເຂດນີ້ພີ່ນ້ອງ. ໂອ້ ຢູ່ເທິງພູພຸ້ນນະ. ໂອ້ ດອນຂີ້ຫີນພຸ້ນເນາະ. ມາເຫັນອີກແລ້ວນະ ເຂົາສາກໂຄມພີ່ນ້ອງ. ລຸ້ນນີ້ນີ້ຈະສາກໂທລະສັບ ຫຼືສາກໄມ້ໄຜ່ບໍ່ໄດ້ ມັນໜ້ອຍ ທຸກຄົນເນາະ. ອາໄສແຜ່ນສາກ ນີ້ແຫຼະ ພໍໄດ້ໄຕ່ໂຄມຫາການກົບການຂຽດເນາະ. ນີ້ແຫຼະບັນຍາກາດໝູ່ບ້ານລຶກລັບ ໝູ່ບ້ານທີ່ຫ່າງໄກສອກຫຼີກພີ່ນ້ອງເນາະ. ທີ່ເຮົາໄດ້ມາເຫັນເນາະ ກໍຍັງມີມຸ້ງແປ້ນ ແປ້ນ ຫຼືວ່າອີ່ຫຍັງຕ່າງໆ. ສິ່ງທີ່ແປກນັ້ນກໍຄື ໂທລະສັບຕ້ອງໄດ້ຂຶ້ນພູພຸ້ນ ພຸ້ນ ຜາໄມ້ງິ້ວ ຜາບໍ່ໄມ້ຊັ້ນນະພີ່ນ້ອງ ເທິງພຸ້ນເນາະ ລະດັບ 200 ແມັດ ຍ່າງຂຶ້ນໄປໂທ ຫຼືວ່າໄປຫຼິ້ນໂທລະສັບຢູ່ພຸ້ນນະ ຈຸດມີສັນຍານອິນເຕີເນັດ. ແລະກັບສິ່ງທີ່ບໍ່ອຳນວຍຄວາມສະດວກເນາະ ເວົ້າສິ່ງທີ່ບໍ່ອຳນວຍຄວາມສະດວກ ບໍ່ມີຮ້ານຄ້າຫຍັງເລີຍພີ່ນ້ອງເນາະ. ສິ່ງທີ່ອຳນວຍຄວາມສະດວກນັ້ນກໍຄື ມັນຍັງມີນ້ຳສ້າງ ມີນ້ຳທີ່ບໍ່ມີການບົກແຫ້ງຢູ່ລຸ່ມພຸ້ນພີ່ນ້ອງ. ເຂົາເຈົ້າກິນກັນໝົດບ້ານແລ້ວ ລົງໄປອາບ ໄປຕັກມາໃຊ້ມາດື່ມມາເນາະ. ແລ້ວກະພູເຂົາອ້ອມລ້ອມ ຕົ້ນໄມ້ຍັງອຸດົມສົມບູນເນາະ ພຽງແຕ່ບໍ່ມີແນວເຮັດ ບໍ່ມີເຮີ ມີແຕ່ເຮີແຫ້ງ ບໍ່ມີເຄື່ອງມືໃນການເຮັດເນາະ. ອັນນີ້ກໍເປັນເຮືອນເລົາ ເຂົາເຈົ້າມຸງດ້ວຍໄມ້ ໄມ້ພາງ ໄມ້ພຸງບາດນີ້ ເອົາແບບກາບໆໆຊື່ນະ ເກົ່າແກ່ ຜ້າໄມ້ເຮພີ່ນ້ອງ ເຮັດດ້ວຍໄມ້ໝົດທຸກຊະນິດເລີຍນີ້. ແນວມັດນີ້ກໍຈະເປັນຫວາຍເດ້ນີ້ພີ່ນ້ອງນີ້ ຈະເປັນຫວາຍດິນເນາະນີ້ເນາະ. ໂອ້ ມຸງກໍດ້ວຍລຳໄມ້ເລີຍນະ ໄມ້ຈາກທຳມະຊາດ ຈາກປ່າດົງເນາະ. ເຈົ້າມາເຮັດນີ້ຖືວ່າແປກຫູແປກຕາພີ່ນ້ອງ. ທຸກຄົນ ອັນນີ້ເປັນເລົາ ເຮັດດ້ວຍໄມ້ໝົດເລີຍ ຢ່າງໄມ້ໝົດ. ຄວາມອຸດົມສົມບູນ ໄມ້ຫຍ້າປົງໝົດເລີຍໄດ໋ພີ່ນ້ອງເນາະ. ໄມ້ຫຍ້າປົງເລີຍໄດ໋ ປົງໝົດແລ້ວພີ່ນ້ອງເອີຍເນາະ. ບັນຍາກາດໃນບ້ານເຂົາເຈົ້ານະ ທີ່ເຮົາໄດ້ມາເບິ່ງມາຊົມມາເຫັນ. ໂອ້ຍ ໝູເຂົາເຈົ້າພີ່ນ້ອງ ໂຕບັກໃຫຍ່ ໝູເນາະ ສອງສາມໂຕໄດ້ທີ່ເຮົາເຫັນມານີ້ ໃຫຍ່ຂະໜາດ ໝູບ້ານນີ້ເນາະ. ນີ້ ມັນກໍໃສ່ກິນຫຍ້າແຖວນີ້ແຫຼະພີ່ນ້ອງນີ້. ມັນກິນຫຍ້າພີ່ນ້ອງ ເຮັດເຮີຫຍ້ານີ້ກະໄດ້ອັນນີ້ແຫຼະ ເຖິງບໍ່ໄດ້ເສຍຫຍ້າເສຍຫຍັງ ມີມັນນີ້ແຫຼະ. ໂອ້ ມັນກິນແບບສະບາຍເລີຍ ໝູ ຫຼືວ່າໂງ່ນະ ມັກກິນພີ່ນ້ອງເນາະ. ນີ້ແຫຼະຄືບັນຍາກາດພາຍໃນບ້ານເຂົາເຈົ້າເນາະ ໃນຊົນນະບົດທີ່ເຮົາໄດ້ມາເບິ່ງມາເຫັນ ຫຼາຍໝ່ອງຫຼາຍບ່ອນອາດຈະແຕກຕ່າງກັນເນາະ. ຢູ່ກັບທຳມະຊາດລ້ວນໆເລີຍພີ່ນ້ອງເນາະ. ໂອ້ ມັນບໍ່ຂັນພີ່ນ້ອງ ມັນບໍ່ຂັນຈ້ະພີ່ນ້ອງເອີຍ. ຍາມຊ່ຳນີ້ລະເຂົາເຈົ້າໜຶ້ງເຂົ້າເປົ່າໄຟແລ້ວພີ່ນ້ອງເນາະ. ໄປ ບັນຍາກາດໃນບ້ານ ຄັນເຮົາມາມື້ເຊົ້ານີ້ ໂອ້ຍ ເຮົາຈະໄດ້ເຫັນເຂົາຕຳເຂົ້າແຊວໆເລີຍພີ່ນ້ອງ. ອັນນີ້ບໍ່ເຫັນເນາະ ຂໍໂທດຂໍອະໄພ. ລາວເຮັດພີເດີນີ້ພີ່ນ້ອງ. ສະບາຍດີ. ໂອ້ ແມ່ນຫຍັງອັນນີ້ ໄດ້ສານ ປາໂທ້ ເອົາມາແຕ່ປ່າພຸ້ນແຫຼະນີ້ເນາະ ແຕ່ດົງ. ເຮັດກະຕຸ້ນ ເຫັດຫູໜູ. ຜັກພີ່ຫຍັງອັນນີ້ນະ? ຜັກໜໍ່ເຫຼົ້າໜໍ່ເຂັ້ມ. ຜັກອີ່ຫຍັງກໍ ຜັກກູດຄືບໍ່? ຜັກຫຍັງ? ຜັກຫຍັງເຈີນ? ຫາງກະປ້ອມ. ເອີ ຜັກຫາງກະປ້ອມ ອີງຕາມຜູ້ເຈີນເນາະ. ນີ້ນະ ສານພີ່ນ້ອງ ຜູ້ເລີບໍ່ເຄີຍກິນນະນີ້. ບ້ານນີ້ເຂົາເຈົ້າຍັງໄດ້ນະ ໜໍ່ສານ ໜໍ່ເຫຼົ້າ ແລ້ວກໍໜໍ່ຂ່າປ່ານີ້ ຄົບໝົດ. ໜໍ່ເຂັ້ມ ໃບສານບໍ່? ໂອ້ ນີ້ເນາະ. ໂອ້ ໄປຫາມາແຕ່ໄຮ່ພຸ້ນແຫຼະເນາະນີ້ນະ. ເອີ ມາແຕ່ໄຮ່ ຄຳວ່າຈະທົກ ຢ່າງນີ້ສ້າງຄອບຄົວເມີບໍ່ ຈົນບໍ່ມີຮອດເຮືອນໂຄນີ້ ຍັງດັງໄຟຢູ່ຕາລາງ. ໄດ້ຮອດຜົວ ມີໄດ້ຮອດຜົວ ຜົວເສຍ. ລູກເດ້ ແບກອັນນັ້ນຜູ້ດຽວເດ. ເອີ ເປັນແມ່ກະມາຍ ເປັນແມ່ກະມາຍ. ໂອ້ ພີ່ນ້ອງເອີຍເນາະ ຢູ່ກັບລູກ ຢູ່ກັບລູກ. ໂອ້ ຫາບນ້ຳມາແຕ່ພຸ້ນແລ້ວນີ້ເນາະ. ປ້າ ມັນກະເກິ່ງກັນບໍ່ນີ້ ໂຕນີ້ເພິ່ນເຍີນີ້ ກະຖັງບັກເຍີໜຶ່ງນີ້ນະ. ໂອ້ ພີ່ນ້ອງ ໂຕນັ້ນເພິ່ນບັກເຍີໜຶ່ງ ມັນໄມ້ຄ້ານເຈົ້າແລ້ວຊິຫັກນະ. ໂອ້ ລາວຫາບນ້ຳມີເກິ່ງກັນເລີຍພີ່ນ້ອງ. ອີງຕາມມັນມີຫຍັງເລີຍກໍຫາບໄປນະ ເພາະວ່າມັນບໍ່ສົມບູນ. ຄືເຫັນນັ້ນແຫຼະພີ່ນ້ອງ ບັນຍາກາດນີ້ເນາະ ໃນຊົນນະບົດ ທີ່ເຮົາໄດ້ມາເບິ່ງມາຊົມມາເຫັນນະ. ພາບບັນຍາກາດຍາມແລງໆ ພີ່ນ້ອງເອີຍ ບໍ່ມີອິນເຕີເນັດ ບໍ່ມີສັນຍານເນາະ ບໍ່ມີໄຟຟ້າ ເຮົາໄດ້ມາເຫັນຫຼາຍໝ່ອງຫຼາຍບ່ອນ. ນີ້ອາຫານຫຼັກເຂົາເນາະ ຄັນ ປປ່າໄປດົງແລ້ວຈະມີສານ. ນີ້ເຮັດກະຕຸ້ນແມ່ນບໍ່? ໂດຍ ແມ່ນແຫຼະ. ນີ້ຍອດເພິ່ນເອີ້ນນີ້ນະ ຫາງກະປ້ອມ. ຫາງກະປ້ອມ. ບ້ານຂ້ອຍເອີ້ນຜັກກູດເຄີ. ບໍ່? ນີ້ຫາງກະປ້ອມ. ມີເຄີຍກິນໄດ໋. ເຄີຍກິນ. ມັນຊິເປັນຫຍັງ? ກິນໄດ້ບໍ່? ກິນໄດ້. ອ້ອມໃສ່ນົກຄຸມຄັກເດ້ ລາມໃສ່ນົກຄຸມນະ. ບໍ່ໄດ້ແລ່ນເນາະ ແຖວນີ້ເນາະ. ບໍ່ໄດ້ແລ່ນ. ຄັນໄດ້ໝາຜ່ານນີ້ໄດ້ບໍ່? ເອີ ໄດ້ ໄດ້. ໝາມັນບໍ່ເຫັນເນາະ ເຂົາໄດ້ແລ່ນເນາະ ບໍ່ເຫັນຢູ່ນີ້ ຄ່ຳປານນີ້ລະ. ໄປຫາຍັງໄດ້ເນາະ ແຖວນີ້. ໄດ້. ຄັນໄດ້ໝາດີເນາະ ປ່າດົງຍັງຫຼາຍ. ຄັນຄົນມັນໄດ້ເອີຍ ມັນ ໄປຈີ້ກັບໃຜນີ້? ເຈົ້າຈີ້ຜູ້ດຽວເລີຍ? ຈີ້ຜູ້ດຽວເລີຍ. ໂອ້ຍ ໄປກັບໃຜອີກ? ອັນນີ້ກໍມາເປັນຊາວໂສດອີກແລ້ວພີ່ນ້ອງ ເປັນແມ່ກະມາຍ. ຊາວໂສດເດີ. ໂສດເດີພີ່ນ້ອງເດີ. ມີແຕ່ຜູ້ສາວໂສດເນາະ ບ້ານເຈົ້ານີ້ເນາະ. ເບິ່ງລະ ລູກກໍກິນໝາກມ່ວງເບິ່ງຢູ່ນັ້ນ. ແມ່ນລະນັ້ນ. ລູກກໍຍັງນ້ອຍຢູ່ເນາະ. ຍັງນ້ອຍ. ລູກຊາຍຜູ້ດຽວຊ້ຳ. ໂອ້ ພັດເສຍພີ່ນ້ອງເອີຍ ຕາຍປະຊ້ຳເນາະ ຢູ່ຜູ້ດຽວບາດນີ້. ຢູ່ຜູ້ດຽວ. ບ້ານເຈົ້າຢູ່ຊິເລີ ບ້ານນີ້ລະບໍ່? ບ້ານນີ້ແຫຼະ. ບ້ານເກີດເມືອງນອນກໍຢູ່ນີ້ເລີຍເນາະ. ເອົາຜົວພາພີ່ລ້າງ. ພາພີ່ລ້າງ. ຜົວຕາຍແລ້ວມາພີ້. ມາແລ້ວ ພີ່ນ້ອງ ຍາດຕິພີ່ນ້ອງບໍ່ ເຮັດເຮືອນນະ? ເອີ ໝູ່ຄູ່ ໝູ່ຄູ່ເພິ່ນ ເພິ່ນເອົາແຮງເຂົາ ເຂົາເຮັດໃຫ້. ພີ່ນ້ອງເອີຍເນາະ ເພື່ອຈະໄດ້ເຮືອນຢູ່ ຢູ່ກັບລູກສອງຄົນ. ພໍ່ແມ່ກໍເສຍໝົດແລ້ວ. ໂອ້ ຫາຍາກບໍ່ໄດ້ວ່າ. ນີ້ແຫຼະ. ໄປຢູ່ພຸ້ນກະຈັກປີ? ເອີ ກໍຫຼາຍປີແຫຼະ. ປີເນາະ. ຈົນຈື່ຈຳບໍ່ໄດ້ເນາະ. ລູກນີ້ໄດ້ ຈຳບໍ່ໄດ້. ລູກໄດ້ຜູ້ດຽວເນາະ. ສອງ ສອງ ສອງຄົນ. ຕາຍຜູ້ໜຶ່ງ. ຕາຍຜູ້ໜຶ່ງ. ຍິງຕົວນັ້ນ. ສະແດງວ່າຫັນກໍໄດ້ລູກຜູ້ນ້ອຍນີ້ເນາະ. ເອີ. ນີ້ກໍ 2 ປີ ແລ້ວ ຫັນກໍໄດ້ແລ້ວ. ເອີ ພໍດີ 2 ປີ. ຜູ້ກໍຕາຍປະເນາະ. ໂອ້ ເປັນແມ່ໝ້າຍທຸກຄົນ. ເປັນແມ່ໂສດປະ. ໂສດຊ່ຳເຖົ້າ. ໂສດຊ່ຳເຖົ້າ. ເກັບບໍ່ໄດ້ແຕ່ງ. ເອີ ເກັບໄປ. ເອີ ສູ້ໆເດີ ເປັນກຳລັງໃຈໃຫ້ ເຮັດໃດ ຈັກຊິຊ່ອຍເດີ ມາເຫັນສະພາບຄວາມເປັນຈິງເດີ ພີ່ນ້ອງເອີຍເນາະ. ໂສດຢູ່ຜູ້ດຽວ ເຮືອນນ້ອຍໆ ຢູ່ກັບລູກສອງຄົນກະໄຄແນ່ເນາະ ປະທັງໄປເນາະ. ບັດຍາມເຮັດໄຮ່ເດ້ ຈະໄປເຮັດນຳໝູ່ບໍ່? ເຮັດນຳໝູ່ ໃຫ້ໝູ່ ກະແທ້ໝູ່ ໃຫ້ ເອົາແຮງ ເອົາໄມ້ສອດ ເອົາໄມ້ໄຜ່ກະເອົາແຮງໝູ່ນັ້ນແຫຼະ. ບໍ່ໄດ້ເຮັດນານຳບໍ່? ບໍ່ ບໍ່ມີນາ ບໍ່ໄດ້ມີເຮັດນາ. ມີນາເນາະ ເປັນບາງເຮືອນຊື່ໆ ມີນານະ. ບາງເຮືອນໄດ້ ບາງເຮືອນບໍ່ໄດ້. ຫຼາຍຄົນບໍ່ມີນາເຮັດໄຮ່. ອ່ະ ສູ້ຕໍ່ໄປ. ໂດຍ. ແລ້ວແຫຼະ ມາແຕ່ນັ້ນນະນີ້ນະ ມາແຕ່ຫາບນ້ຳແລ້ວລະ. ແລ້ວ. ໄປຊິເລີນີ້ມາຫາໝູ່ບໍ່? ຫຼືວ່າຊິໂສດກໍໄປກາດມື້ແລງ. ນີ້ມັນຈະໄດ້ຜົວ. ເອີ ຢ່າວ່າໄດ້ຜົວກໍໄປກາດມື້ແລງ ໄປ ອັນນະ ການເຂດ ຄືຊິຫຼາຍ. ເອີ ໂຄມກໍຮອດບໍ່ໄດ້ຊ້ຳ. ໂອ້ຍ ແມ່ກະມາຍ ໂຄມຮອດບໍ່ໄດ້ພີ່ນ້ອງ. ຈັກວ່າແມ່ກະມາຍ. ຊື່ນັ້ນເລີເຈົ້ານະ? ຊື່ຫຼາ. ຊື່ຫຼາ. ອີຫຼາ. ອີຫຼາ ອີຫຼາ ອີຫຼໍ ອີຫຼາ. ໂອ້ ລູກອັນກໍບັກຫຼອຍ ລູກມັນກໍບັກຫຼອຍ. ສາວຫຼາເດ້ ສາວໂສດນີ້ແຫຼະ ບໍ່ມີຮອດເຮືອນຄົວຢູ່ ອັນນີ້ກໍອາໄສປະທັງຍາດພີ່ນ້ອງຢູ່ບ້ານ ຫຼືວ່າໝູ່ຄູ່ມາເຮັດຊ່ອຍ ແລ້ວກໍເອົາແຮງເຂົາ. ບາດນີ້ລາວນີ້ຕ້ອງໄດ້ໄປສົ່ງແຮງ ໄປທາງໄຮ່ກໍຕ້ອງໄດ້ໄປ ຂ້າເວໂຕເອງກໍຕ້ອງໄດ້ໄປພີ່ນ້ອງເນາະ. ອອງລູກໄປພ້ອມແລ້ວ ບໍ່ມີຜູ້ເອົາລູກພ້ອມເນາະ. ອອງລູກໄປພ້ອມ ບໍ່ຈັກຈະເອົາລູກກິນນົມໄດ້ທຶກຢູ່ແລ້ວເນາະ. ຄົບໝົດແລ້ວ. ເອີ ໂອ້ຍ ສູ້ໆຕໍ່ໄປ. ນີ້ລະບັນຍາກາດພີ່ນ້ອງເອີຍເນາະ. ຖ້າເຮົາບໍ່ໄດ້ມາສຳຜັດຕົວຈິງກໍບໍ່ຮູ້ວ່າຄວາມລຳບາກໃນຊົນນະບົດຊ່ຳໃດ. ໄຟຟ້າກໍບໍ່ມີ ແຖມໄປທາງໃດກໍຍ່າງນີ້ ຄືລາວເວົ້າແຫຼະ ເງິນຊິຊື້ໂຄມຍັງບໍ່ມີພີ່ນ້ອງ. ຊື້ໂຄມຍັງເງິນແສນປາຍຫຍັງນີ້ເນາະ. ໄດ້ພີ່ນ້ອງເອີຍ. ຍາມແລ້ງໆ ເຂົາເຈົ້າໄປຕັກນ້ຳພີ່ນ້ອງເອີຍ ຄູ່ຄົນເລີຍນະ ແຕ່ລະເຮືອນນະ. ໂອ້ເທີ ກະຕຸກນີ້ກໍວ່າຄູ່ຄົນເລີຍ ຄູ່ເຮືອນນະ ຄູ່ຫຼັງຄາເຮືອນເຂົາເຈົ້າມີພີ່ນ້ອງ. ນີ້ແຫຼະບັນຍາກາດຢູ່ໃນຊົນນະບົດ ເຮົາໄດ້ມາເຫັນເນາະ ຢູ່ຊົນບ້ານພຸ້ນແຫຼະ. ບັນຍາກາດຍາມແລ້ງພີ່ນ້ອງເນາະ ແຕ່ເຮົາມາເຫັນກໍຖືວ່າຢູ່ນີ້ແຫຼະ ຜູ້ຊາຍແບະພື້ນເນາະ ຊ່ອຍຄອບຊ່ອຍຄົວນີ້. ໂອ້ ແບະມາແຕ່ໄຮ່ແຕ່ສວນພຸ້ນວ່ານີ້ ມາແຕ່ນາ ມາແຕ່ນາ ເອົາພື້ນມາພ້ອມເນາະ. ເອີ. ໂອ້ ບໍ່ມີລົດແກ່ບໍ່? ບໍ່ມີ. ເບິ່ງກວ່າລາວເຮັດພີ່ນ້ອງ ແບະໄມ້ ແບະໄມ້ພື້ນນະ ເອີ້ນວ່າພື້ນນະ. ໂອ້ ທາງນັ້ນກໍແບະມາແລ້ວພີ່ນ້ອງເອີຍ. ເອີ. ໂອ້ ແບະຊ່ອຍດຽວບໍ່ນີ້ ສອງເທົ່ານະ. ໂອ້ ມື້ເຊົ້າມື້ແລງກໍໄດ້ຫຼາຍເນາະ. ພີ່ນ້ອງ ນີ້ແຫຼະບັນຍາກາດໃນຊົນນະບົດຊ່ອຍດຽວເນາະ. ນີ້ແຫຼະ ເຂົາຈະແບະປະຈຳເນາະ. ໂອ້ ລາວຕັກເຊີກະຕຸກເລີຍພີ່ນ້ອງ ເຮັດເຊີກອກແລ້ວກະເອົາລົງບາດນີ້ເນາະ. ຈົນມັນເຕັມແລ້ວຂຶ້ນມາບໍ່? ໂດຍ. ພີ່ນ້ອງ ຫາກໍເພິ່ງເຄີຍເຫັນໄດ໋. ເຮົາມາມື້ກ່ອນ ເຮົາເຫັນແຕ່ເຂົາເຈົ້າຕັກເຊີຄຸຫງາຍປວມແລ້ວຂຶ້ນມາໂລດ. ບາດນີ້ພັດລາວເຊີກະຕຸກທຸກຄົນນະ. ເອົ້າ ມັນເຕັມແລ້ວມັນຊິບໍ່ຈົມລົງບໍ່ນະ? ຕັກເຊີກະຕຸກເລີຍເນາະ. ຕັກເຊີກະຕຸກເລີຍພີ່ນ້ອງ. ໂອ້ ເອົາກະຕຸກລົງມາຈຸ່ມຂຶ້ນມາເລີຍນະ. ໂອ້ ບໍ່ຈົມເຊີຍເນາະ ສາວເນາະ. ໂອ້ ຄັກເນາະ. ງ່າຍກວ່າຄຸອີກ ງ່າຍກວ່າຄຸອີກ ແດກລົງໄປ. ຄຸນີ້ຄັນມັນຈົມນີ້ແລ້ວເລີຍແລ້ວໄດ໋. ເຕັມກ່ອນ. ລາວຈະແດກລົງຫັ້ນ. ຕ້ອງໄອເດຍຂອງລາວເນາະ ຍູ້ຂຶ້ນໃນນັ້ນເດ້ພີ່ນ້ອງເອີຍ. ໂອ້ ຄັນບໍ່ເຄີຍນີ້ແລ້ວບໍ່ໄດ້ກິນໂລດນີ້ມານີ້. ນ້ຳບໍ່ຢູ່ພຸ້ນ ເປັນແມັດພຸ້ນນະ. ນ້ຳຕົກຍາກນະນີ້ນະ. ນີ້ແຫຼະບັນຍາກາດຍາມແລງພີ່ນ້ອງ ບັນດາຜູ້ຍິງຫຼືສາວໆ ເຂົາເຈົ້າຈະມາຕັກນ້ຳເມືອກິນ ເມືອດື່ມ ເມືອໃຊ້ຢູ່ເຮືອນຢູ່ຊານ. ຜູ້ຊາຍກໍເຄີຍມາຕັກຢູ່ບໍ່ ສ່ວນຫຼາຍ? ເຄີຍເອີຍ. ມີຄືກັນ ຜູ້ຊາຍກໍບາງເຮືອນກໍເນາະ. ບາງຄົນກໍໄດ້ຕັກ ບາງຄົນກໍຕັກ ອີງຕາມຄວາມວ່າງເນາະ. ບາງເທື່ອເພິ່ນເອົາລຸເຊ ຜູ້ຊາຍມັນເນາະ. ໂອ້ ເຫັດຈົນເອາະນະ ເຫັດທຳມະຊາດ ເຫັດເຜິ້ງບໍ່ນະ ແມ່ນບໍ່? ໂດຍ. ແກງກິນກໍໄດ້ເດ້ນະ. ນັ້ນໆໆ ເດ້ ເຫຼືອງໆ ເຫັນບໍ່? ເຫັດເຜິ້ງນັ້ນນະ ເຫັດເຜິ້ງນ້ອຍ. ຮະ? ເປັນຂີ້ເມົາ ເມົາ. ໂອ້ ຂຶ້ນມາແລ້ວພີ່ນ້ອງນີ້ ລູກໜຶ່ງ. ມີຈົມເສີຍເນາະ ມີຈົມເດີພີ່ນ້ອງ ກະຕຸກອັນນີ້ເນາະ. ໂອ້ ຖ້າເຜີມີກະຕຸກອັນນີ້ຫຼາຍໆນີ້ທຸກຄົນ ເອົາມາໃຫ້ບ່າວວົງຄົນໄທບ້ານເດີ ບ່າວວົງຄົນໄທບ້ານຊິມາເຮີເຂົາເຈົ້ານີ້. ໂອ້ ໄດ້ປະໂຫຍດອີ່ຫຼີໄດ໋ ຢູ່ໃນຊົນນະບົດນະພີ່ນ້ອງເອີຍ. ເຫັນຢູ່ໃສຢ່າຖິ້ມເດີພີ່ນ້ອງເດີ ເອົາມາເຮີເຂົາເຈົ້ານີ້ ເຂົາເຈົ້ານີ້ໝົດບ້ານເຂົາໃຊ້ນີ້ນະ. ຖືແລ້ວກະຂໍເກັບເອົາມາແຕ່ນຳທາງ ມັນຈັ່ງຫຼາຍຢ່າງເລີຍເນາະ. ຫຼືວ່າ ເຈົ້າເຊື່ອເມືອໄຫວບໍ່ນີ້ ຫຼາຍແທ້ສາວ? ຄືເອົາຫຼາຍຕຸກ ຫຼາຍ. ໂອ້ຍ ພີ່ນ້ອງເອີຍເນາະ ຫ້າຕຸກ ຫານ້ຳຈະໃສງາມຂະໜາດທຸກຄົນ. ຫົກຕຸກ ຕຸກ ຫົກຕຸກ ຕຸກນັ້ນເພິ່ນໃຫຍ່ ຕຸກນັ້ນຕຸກ 5 ລິດພຸ້ນນະ ມາຫັ້ນນະ ຕຸກໃຫຍ່ 5 ລິດເດ້ 5 ລິດປາຍ. ໂອ້ ໄປເລີຍພີ່ນ້ອງ. ນີ້ແຫຼະ ມາແຕ່ນາ ມາແຕ່ໄຮ່ແຕ່ສວນ ຕ້ອງໄດ້ມາຫາບນ້ຳ ວິວັດທະນາການເຂົາເຈົ້າເນາະ. ຍ້ອນຍຸກໄປແຕ່ກີ້ ສະໄໝແຕ່ກີ້ນີ້ແຫຼະ ບ້ານເຮົາບໍ່ມີໄຟຟ້າ ບໍ່ມີສັນຍານອິນເຕີເນັດ ຍັງມີຄຸ ຕອນນັ້ນຍັງບໍ່ມີຕຸກເລາະຕຸກລີນຫຍັງ ດຽວນີ້ມັນມີຕຸກນ້ຳອັນນີ້ ນ້ຳມັນເຄື່ອງລົດໄຖນາ ຫຼືວ່າລົດໃຫຍ່ ກໍໃຊ້ເປັນປະໂຫຍດຢູ່ເດ້ ຕຸກນີ້ກໍໄດ້ ໄດ້ປະໂຫຍດ. ສາເຫດທີ່ໃຊ້ນີ້ ມັນທົນກວ່າໝູ່ເນາະ ຄັນຕຸກນ້ຳໂມເຊີມັນຈັ່ງໃດກໍພາມັນໄປເລີຍເນາະ. ເອີຍ ພີ່ນ້ອງເອີຍນະ ສອນເຂົານີ້ໄດ້ບາດນີ້. ເຮົາຊິຈັດນຳເລີພີ່ນ້ອງ ເບິ່ງກັນໄປ ມັນຫຼາຍ ເບິ່ງນຳດຽວທຸກຄົນເນາະ. ບັນຍາກາດຍາມແລງ ນີ້ແຫຼະ ໃນຊົນນະບົດ ຖືວ່າຍັງມີໃຫ້ເຫັນຫຼາຍບ້ານນີ້ເນາະ. ໄມ້ຄານສ່ວນຫຼາຍເຂົາໃຊ້ໄມ້ໄຜ່ ໄມ້ຈັງໄຜ່ເນາະ ບ້ານເຮົາເອີ້ນນະພີ່ນ້ອງ. ໝາກນີ້ເສື້ອສອງເນາະ ໝາກນັ້ນສາມເລີຍ ສີ່ເລີຍ ສີ່ ເຮັດ ອຶບ ໂອ້ຍ ພີ່ນ້ອງ ເຕັມແຮງ ປ້າຈົນລັ່ນຕັບໆ ເພື່ອຊິໄດ້ພີ່ນ້ອງເອີຍ ຜູ້ ເພື່ອຊິໄດ້ນຳເມືອກິນນະ ໜັກມາໜັກ ລະດັບ 20 ກິໂລພຸ້ນແຫຼະ ຊິບໍ່ກວ່າພຸ້ນ ຮອດແລ້ວ 20 ເອີ ແລ້ວພີ່ນ້ອງ. ເຕີ ບັນຍາກາດຍາມແລງພີ່ນ້ອງ ເຂົາເຈົ້າມາແຕ່ນາແຕ່ໄຮ່ ມາແຕ່ໃສນີ້ນະ? ໄປກິນເມືອພຸ້ນລະ. ໂອ້ ຜູ້ສາວທັງໝົດພີ່ນ້ອງ ໂອ້ ສາວເຕັມລົດ ເລິກເລີຍນະ. ໄປພຸ້ນໄດ້ໃດ ມີແມ່ນຄົນບ້ານນີ້ອີກ ແມ່ນພີ່ນ້ອງເອີຍ. ໄປແລ້ວ. ໂອ້ ເຂົາກາຍໄປພຸ້ນ ພໍ່ເຂົາຍັງແລ່ນລົດໄວເດີ. ໄປແລ້ວພີ່ນ້ອງ ໄປເບິ່ງບົວລະພາພຸ້ນ. ທຸກຄົນເນາະ ຫຼັງຈາກເຮົາທ່ຽວຊົມໝູ່ບ້ານເນາະ ກໍຊິມີຊ່ຳນີ້ແຫຼະພີ່ນ້ອງເນາະ ທ່ຽວຊົມທຳມະຊາດ ແລ້ວກໍບັນຍາກາດການດຳລົງຊີວິດຂອງເຂົາເຈົ້າ ກໍຖືວ່າຍັງຄ່ອນຂ້າງລຳບາກນະບ້ານນີ້ ສັງເກດເບິ່ງເນາະ ຄືເຫັນນັ້ນແຫຼະ ບາງເຮືອນກໍໄດ້ເນາະ ແຕ່ກໍມີຄວາມສຸກຫຼາຍ ໄດ້ມາເຫັນທຳມະຊາດ ແລ້ວກໍບັນຍາກາດທີ່ສວຍສົດງົດງາມ ຍ້ອນຍຸກໃນໄປອະດີດແຕ່ກີ້ ໂອ້ຍ ການຫາບນ້ຳຕຳເຂົ້າຫຍັງຕ່າງໆ ແຕ່ຖ້າຢາກມາຖ່າຍທອດ ຫຼືວ່າມາຖ່າຍທຳເນາະ ພີ່ນ້ອງຢາກເບິ່ງການຕຳເຂົ້າບູຮານນີ້ ຕ້ອງມາມື້ເຊົ້າເດີທຸກຄົນເດີ ຍາມມື້ແລງນີ້ ເຂົາເຈົ້າບໍ່ໄດ້ສູ່ຕຳເນາະ ເຂົາເຈົ້າຈະໄປໄຮ່ໄປສວນມາ ແລ້ວຈະໄປຫາບນ້ຳ ໜຶ້ງເຂົ້າເປົ່າໄຟ ເຮັດຢູ່ເຮັດກິນນະເນາະ. ດຽວ EP ໜ້າພໍ້ກັນໃໝ່ພີ່ນ້ອງ ຂໍຂອບອົກຂອບໃຈທີ່ສະຫຼະເວລາມີຄ່າມາຕິດຕາມຮັບຊົມເນາະ ມີແນວຄອມເມັນແນວເລີ ມີແນວຕິຊົມແນວໃດບໍ່ຄັກບໍ່ແນ່ເນາະ ຄອມເມັນມາໄດ້ພີ່ນ້ອງເນາະ.